ຕຳຫຼວດຂອງໄທທະລາຍແກ້ງຕົ້ມຕຸນຫຼອກລວງເຮັດບັດຕ່າງດ້າວ, ພົບເງິນໝູນວຽນໃນລະບົບຫຼາຍກວ່າ 50 ລ້ານບາດ, ໃນນັ້ນມີຄົນລາວ, ຄົນມຽນມາ, ຄົນກຳປູເຈຍຕົກເປັນເຫຍື່ອຈຳນວນຫຼາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງຕຳຫຼວດໄທໄດ້ບຸກທະລາຍແກ້ງຕົ້ມຕຸນຫຼອກລວງເຮັດບັດຕ່າງດ້າວ, ພົບເງິນໝູນວຽນໃນລະບົບຫຼາຍກວ່າ 50 ລ້ານບາດ ແລະ ກໍມີຄົນລາວ, ຄົນມຽນມາ, ຄົນກຳປູເຈຍຕົກເປັນເຫຍື່ອ, ສ່ວນໃຫຍ່ກໍຈະເປັນແຮງງານທີ່ເຮັດວຽກຢູ່ໃນປະເທດໄທ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄື ຂອນແກ່ນ Weekly News ທີ່ວ່າເພິ່ນເອົາລົງໄວ້ໜ້າສົນໃຈ. ຕຳຫຼວດສືບສວນກາງຂອງປະເທດໄທ ຫຼືວ່າ CIB ໂດຍກອງບັນຊາການປາບປາມການຄ້າມະນຸດ ໄດ້ຈັບກຸມຜູ້ຕ້ອງຫາສອງຄົນ ເປັນຜູ້ທີ່ວ່າຮ່ວມກັນໃນການເປີດບໍລິສັດໂຄສະນາຫຼອກລວງຜ່ານສື່ອອນລາຍ ເປັນຕົ້ນແມ່ນເຟສບຸກ ແລະ ກໍເວັບໄຊ. ມີການໂຄສະນາວ່າສາມາດທີ່ຈະຕໍ່ບັດເຮັດວຽກແຮງງານຕ່າງດ້າວໄດ້, ເຊິ່ງວ່າມີຜູ້ເສຍຫາຍຫຼົງເຊື່ອເປັນຈຳນວນຫຼວງຫຼາຍ ແລະ ກໍມີມູນຄ່າຄວາມເສຍຫາຍຫຼາຍສິບລ້ານບາດ. ຈາກການກວດສອບພົບເຫັນເງິນໝູນວຽນໃນລະບົບຫຼາຍກວ່າ 50 ລ້ານບາດ. ນອກຈາກນັ້ນ, ພວກເຂົາຍັງໄດ້ນຳເອົາຂໍ້ມູນໜັງສືຜ່ານແດນ ຫຼືວ່າພາສປອດຂອງແຮງງານຕ່າງດ້າວສາມຊາດ ລາວ, ກຳປູເຈຍ, ມຽນມາ ໄປເປີດບັນຊີມ້າເພື່ອຂາຍໃຫ້ກັບເວັບໄຊທີ່ຫຼິ້ນການພະນັນຕື່ມອີກ. ນີ້ເປັນສິ່ງທີ່ອັນຕະລາຍຄູນສອງເນາະ, ການທີ່ເອົາພາສປອດໄປໃຫ້ຄົນອື່ນຕໍ່ ກະຮູ້ວ່າເສຍຂໍ້ມູນໄປແລ້ວ ກະຍັງເອົາບັດຂອງເຮົາໄປເປີດບັນຊີມ້າ ທີ່ຈະກໍ່ໃຫ້ເກີດຄວາມເສຍຫາຍໃຫຍ່ຫຼວງຂຶ້ນໄປຕື່ມເນາະ. ເຊິ່ງວ່າອັນນີ້ເປັນສິ່ງທີ່ຕ້ອງໄດ້ລະມັດລະວັງສຳລັບແຮງງານລາວທີ່ວ່າໄປຢູ່ຕ່າງປະເທດ ກໍຄືໃນເພື່ອນບ້ານຂອງເຮົາຢ່າງປະເທດໄທ. ຄືເວລາໄປເຮັດວຽກ ມັນກໍຈະມີອາຍຸການຂອງບັດເນາະ, ກໍລະນີບັດມັນໝົດກໍຕ້ອງໄດ້ມາຕໍ່ທີ່ບ້ານເຮົາ. ຖ້າວ່າບໍ່ຢາກມາກໍຕ້ອງອາໄສບໍລິສັດທີ່ເປັນນາຍໜ້າ ຫຼືວ່ານາຍໜ້າທີ່ຈະເປັນຄົນວິ່ງເຕັ້ນ ແລ້ວກໍແລ່ນເຮັດບັດ ຫຼືວ່າຕໍ່ອາຍຸບັດໃຫ້ການເຮັດວຽກສາມາດທີ່ຈະດຳເນີນໄປຕໍ່ໄດ້. ແຕ່ວ່າສ່ວນໃຫຍ່ເມື່ອກ່ອນເຂົາກໍຈະໄປແຖວຝັ່ງກຳປູເຈຍທີ່ເປັນປອຍເປດເນາະ, ກໍຄືໄປຈ້ຳອອກ ແລ້ວກໍຈ້ຳກັບເຂົ້າມາ. ແຕ່ວ່າໃນປັດຈຸບັນກໍຄືທາງນັ້ນມັນປິດເນາະ, ບໍ່ສາມາດທີ່ຈະໄປໄດ້. ຄົນລາວເຮົາກໍຕ້ອງກັບມາທີ່ນະຄອນຫຼວງວຽງຈັນ ຫຼືວ່າແຂວງຕ່າງໆ ເພື່ອທີ່ຈະຕໍ່ບັດ ແລ້ວກໍກັບໄປເຮັດວຽກອີກ, ເຊິ່ງມັນເສຍທັງເວລາ ແລະກໍເສຍທັງເງິນ. ຫຼາຍຄົນທີ່ວ່າເຫັນນາຍໜ້າເນາະ, ພໍເຫັນເຂົາເຈົ້າປະກາດຮັບຕໍ່ອາຍຸບັດໄດ້ ກໍເລີຍວ່າຫຼົງເຊື່ອ ແລ້ວກໍເອົາຂໍ້ມູນໃຫ້ເຂົາເຈົ້າ, ກໍຄືເອົາພາສປອດໃຫ້ເຂົາເຈົ້າໄປ. ເຂົາໄດ້ຂໍ້ມູນ ແລະ ຍັງສາມາດທີ່ຈະໄປເປີດບັນຊີ, ກໍຄືບັນຊີທີ່ເປັນບັນຊີມ້າໃຫ້ກັບກຸ່ມແກ້ງທີ່ເປັນສະແກມເມີ. ຖ້າວັນໜຶ່ງຕຳຫຼວດຈັບເນາະ, ຖ້າວ່າວັນໜຶ່ງຕຳຫຼວດກວດພົບວ່າບັນຊີເຮົານີ້ໄປຢູ່ໃນແກ້ງຂອງສະແກມເມີ ຫຼືວ່າແກ້ງການພະນັນອອນລາຍແບບນີ້, ເຮົາກໍຈະເປັນຄົນຊວຍ, ເພາະວ່າພາສປອດເປັນຂອງເຮົາ ແລ້ວກໍບັນຊີກໍເປັນຂອງເຮົາ. ສະນັ້ນເນາະ ຕ້ອງໄດ້ລະມັດລະວັງຫຼາຍຂຶ້ນເນາະ. ຝາກເຕືອນແຮງງານລາວທຸກຄົນທີ່ວ່າເຮັດວຽກຢູ່ໃນປະເທດໄທ ຫຼືວ່າປະເທດໃດກໍຕາມເນາະ, ການຕໍ່ບັດນີ້ສາມາດເຮັດໄດ້ດ້ວຍຕົນເອງ, ບໍ່ຈຳເປັນຕ້ອງຈ້າງຄົນອື່ນ, ແຕ່ຕ້ອງໄດ້ເສຍສະຫຼະເວລາ ແລະກໍຈະສະຫຼະເງິນຈຳນວນໜຶ່ງ ດີກວ່າໃຫ້ຄົນອື່ນເຂົ້າເຖິງຂໍ້ມູນຂອງເຮົາ, ເຊິ່ງວ່າມັນເປັນຂໍ້ມູນລັບ, ຂໍ້ມູນທີ່ວ່າຢູ່ໃນບັດປະຈຳຕົວ ຫຼືວ່າຫຍັງຕ່າງໆ ມັນເປັນຂໍ້ມູນລັບ. ສະນັ້ນແນະນຳໃຫ້ໄປຫາຕໍ່ບັດດ້ວຍຕົນເອງເນາະ, ເພາະວ່າການທີ່ຝາກຄົນອື່ນໄປ ຂໍ້ມູນຂອງເຮົາມັນອາດຈະຮົ່ວໄຫຼ, ເຂົາເຈົ້າອາດຈະເອົາຂໍ້ມູນຂອງເຮົານີ້ໄປກະທຳຄວາມຜິດ, ຕົວຢ່າງຄືເປີດບັນຊີມ້າໃຫ້ກັບແກ້ງສະແກມເມີ. ແບບນີ້ເຮົາເອງທີ່ບໍ່ຮູ້ຫຍັງເລີຍ ກໍຈະເປັນຜູ້ກະທຳຜິດໄປດ້ວຍເນາະ, ເພາະວ່າມັນເປັນຂໍ້ມູນຂອງເຮົາ. ອັນນີ້ຈົບໄປເນາະ ສຳລັບເລື່ອງຂອງການເຮັດເອກະສານປອມ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືອີກບໍ່ນານນີ້ກໍຈະເຖິງວັນສຳຄັນຂອງ ສປປ ລາວ ກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ, ເຊິ່ງວ່າປີນີ້ເຮົາຈະມີການສະເຫຼີມສະຫຼອງແບບຍິ່ງໃຫຍ່ເນາະ, ເພາະວ່າຕອນນີ້ກຳລັງຮ່າງຫາກະກຽມ ແລະກໍຊ້ອມໃຫຍ່ເດີນສວນສະໜາມ ກຽມສະເຫຼີມສະຫຼອງວັນຊາດທີ 2 ທັນວາຢ່າງໃຫຍ່ເນາະ ໃນປີນີ້. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News ໃນວັນທີ 14 ພະຈິກ ປີ 2025. ການຝຶກຊ້ອມໃຫຍ່ລະຫວ່າງກອງກຳລັງສວນສະໜາມຂອງກຳລັງ ປກສ ປກສ ຮ່ວມກັບກອງກຳລັງຢ່າງພາກລັດ ກໍຄືອົງການຈັດຕັ້ງຕ່າງໆ ແລະກໍບັນດາກະຊວງ ໄດ້ປະສານສົມທົບຮ່ວມການຝຶກຊ້ອມສະແດງທົດສອບສວນສະໜາມໃຫຍ່ຄັ້ງທຳອິດ ແລະກໍເຕັມຮູບແບບຢູ່ເດີ່ນພະທາດຫຼວງວຽງຈັນ ເພື່ອກະກຽມຄວາມພ້ອມສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີຢ່າງເປັນທາງການ. ເຂົ້າຮ່ວມໂດຍທ່ານປະລິນຍາເອກ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ແລະ ມີທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານ ປກສ ປກສ ລະດັບຊາດ, ມີຄະນະພັກ ແລະກະຄະນະການນຳຈາກບັນດາອົງການຈັດຕັ້ງ, ກະຊວງ ແລະ ສູນກາງພັກ, ບັນດາອະນຸກຳມະການຄະນະຮັບຜິດຊອບການຝຶກຊ້ອມ, ພາກສ່ວນທີ່ກ່ຽວຂ້ອງ, ກອງກຳລັງຍ່າງ ແລະ ບັນດາເຫຼົ່າຮົບກອງກຳລັງສວນສະໜາມເຂົ້າຮ່ວມ. ການຝຶກຊ້ອມໃຫຍ່ໃນຄັ້ງນີ້ເປັນຄັ້ງທຳອິດທີ່ສອງກຳລັງສວນສະໜາມ ປກສ ແລະ ປກຊ ຮ່ວມກັບກອງກຳລັງຍາງພາກລັດ ກໍຄືບັນດາອົງການຈັດຕັ້ງ ແລະ ກະຊວງ ໄດ້ປະສານສົມທົບຝຶກຊ້ອມສວນສະໜາມຮ່ວມກັນ ໂດຍຝຶກຊ້ອມແບບສົມຈິງ ແລະ ກະເຕັມຮູບແບບ. ທັງນີ້ກໍເພື່ອຮັບປະກັນເລື່ອງຂອງຄວາມພ້ອມ, ຄຸນນະພາບ ແລະ ຄວາມເປັນເອກະພາບໃນດ້ານຕ່າງໆ ໃຫ້ແກ່ການເຂົ້າຮ່ວມສວນສະໜາມສະເຫຼີມສະຫຼອງວັນຊາດຄົບຮອບ 50 ປີຢ່າງເປັນທາງການ ຕັ້ງແຕ່ວັນທີ 2 ທັນວາ ປີ 1975 ຈົນເຖິງວັນທີ 2 ທັນວາ ປີ 2025 ໃນປັດຈຸບັນ ທີ່ຈະມາເຖິງໃນມໍ່ໆນີ້ ແລະ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ກໍມີບັນຍາກາດຟົດຟື້ນ ແລະ ສະແດງໃຫ້ເຫັນເຖິງການເຕີບໂຕ, ເຕີບໃຫຍ່ຂະຫຍາຍຕົວຂອງປະເທດຊາດ ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ ແລະ ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີ ໃຫ້ແຂກພາຍໃນ ແລະ ຕ່າງປະເທດໄດ້ຮັບຊາບ. ພ້ອມທັງຖືເອົາໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນແໜ້ນໜາ ສືບຕໍ່ປົກປັກຮັກສາ ແລະ ກະສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍຕໍ່ໄປ. ການຝຶກຊ້ອມໃນຄັ້ງນີ້ເປັນການຊ້ອມປະສານໃຫຍ່ຂອງທຸກອົງການຈັດຕັ້ງ, ເຊິ່ງມີທັງໝົດແມ່ນ 49 ກອງກຳລັງ, ນັບທັງກອງສວນສະໜາມ ແລະ ກອງຍາງ. ຜ່ານການຝຶກຊ້ອມແມ່ນມີຄວາມພ້ອມໃນລະດັບດີຂັ້ນພື້ນຖານ. ໃນໂອກາດນີ້, ທ່ານປະລິນຍາເອກ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ຍັງໄດ້ຮຽກຮ້ອງໃຫ້ທຸກກອງສວນສະໜາມ ແລະ ກອງຍາງ ໃຫ້ເອົາໃຈໃສ່ເພີ່ມຕື່ມໃນການຝຶກຊ້ອມ ແລະ ກະເຂັ້ມງວດກວ່າເກົ່າ, ໂດຍສະເພາະແມ່ນຈັງຫວະ, ເຕັກນິກ, ຮູບແຖວ ແລະ ໄລຍະຫ່າງແຕ່ລະກອງ ໃຫ້ມີຄວາມໜັກແໜ້ນ ແລະ ເຂັ້ມແຂງຂຶ້ນກວ່າເກົ່າ ເພື່ອຮັບປະກັນເລື່ອງຂອງຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມພ້ອມເຕັມຮູບແບບທີ່ສຸດໃນມື້ທີ່ສວນສະໜາມຕົວຈິງທີ່ຈະເກີດຂຶ້ນໄວໆນີ້. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົານຳສະເໜີໃນມື້ນີ້ເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າມາອ່ານດ້ວຍຕົນເອງ. ຂໍຂອບໃຈ. ກອງກຳລັງໄຟເພດຍິງໄດ້ສ້າງວີລະກຳອັນລ້ຳເລີດໃຫ້ແກ່ປະເທດຊາດ. ຫຼາຍສະຫາຍໄດ້ກາຍເປັນໂຮມແຫ່ງກັນ ວີລະຊົນແຫ່ງຊາດຢ່າງສົມກຽດ. ກອງທະຫານຮາບເປັນຕົວແທນໃຫ້ແກ່ທະຫານຮາບ ກຳລັງຫຼວງ ກຳລັງທ້ອງຖິ່ນໃນທົ່ວ ຕີຕ້ານຈັກກະພັດລາວເມືອງຂຶ້ນ ແລະ ລຸກແລກສີມືຂາຍຊາດໃຫ້ພວກເຂົາ ປະລາໄຊຢ່າງຮາບຄາບ ໃນຍາມປົກປັກຮັກສາ ແລະ ພັດທະນາປະເທດຊາດ ໄດ້ປະກອບສ່ວນເຂົ້າໃນການເຄື່ອນໄຫວສູ້ຮົບ ຕີຕ້ານການເຊື່ອມຢູ່ຊາຍແດນຂອງສັດຕູຕ່າງຊາດ ສ້າງວີລະກຳອັນລ້ຳເລີດຫຼາຍປະການ. ກ້ອນກຳລັງທະຫານທີ່ບັ່ນທອນກຳລັງຂອງສັດຕູ ສ້າງເງື່ອນໄຂໃຫ້ລະບົບອື່ນໆບຸກຕີກັບສູນສັດຕູຢ່າງພິນາດຂານ ຕ້ານການຊຶມຊາຍແດນເຮົາ. ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມປ່າ ປ່າດົງ ເຂດທຸລະກັນດານ ເຂົ້າຮ່ວມປ້ອງກັນ. ຕັ້ງຂຶ້ນໃນວັນທີ 25 ເດືອນທັນວາ ປີ 1945 ທີ່ແຂວງຫົວພັນ ເຊິ່ງມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ ເປັນຫູແກ້ວຕາທິບ ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະຕິສາດ ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ, ລຽງລາຍກົນອຸບາຍມ້າງທຳລາຍຂອງຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ວ່ອງໄວລາຍງານຂັ້ນເທິງ ແກ້ໄຂເຫດ ທີ່ປົກປັກຮັກສາຊາຍແດນແຫ່ງຊາດ ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັດທ່າທີ່ພ້ອມດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກັບ ເອື້ອຍນ້ອງທະຫານຍິງ ຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ ດຸໝັ່ນຂະຫຍັນອົດທົນ ສະແດງອອກເອື້ອຍນ້ອງແມ່ຍິງສັງກັດກອງຮ້ອຍໂດນຊ່ອງ 306 ກອງພັນໃຫຍ່ 73 ແລະ ເອື້ອຍນ້ອງນັກບິນສັງກັດກອງພັນໃຫຍ່ 72 ໃນໂອກາດ ລະບົບຊົນດັງຍານເກາະ. ລະບົບຊົນດັງຍານເກາະໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບລະບົບອື່ນໆ ສູ້ຮົບຢ່າງພິລະອາດຫານ ບົນສະໜາມຮົບຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງຈັກກະພັດ. 154 ໄລຍະແຫ່ງການຕໍ່ສູ້ກູ້ຊາດໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນລາວ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເຫຼົ່າຮົບປືນໃຫຍ່ໜ້າດິນ ການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ກ້ອນລະບົບປ້ອງກັນອາກາດ. ລະບົບປ້ອງກັນອາກາດໄດ້ຮັບການສ້າງຕັ້ງຂຶ້ນໃນປີ 1961. ລະບົບປ້ອງກັນອາກາດມີໜ້າທີ່ສູ້ຮົບປ້ອງກັນທີ່ຕັ້ງ ແລະ ນ່ານຟ້າເຂດປົດປ່ອຍປະເທດ, ຍິງຍົນສັດຕູຕົກເປັນຈຳນວນຫຼວງຫຼາຍ. ກ້ອນເຫຼົ່າຮົບສ່ອງແສງ. ເຫຼົ່າຮົບສ່ອງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ມີໜ້າທີ່ທຳລາຍສິ່ງກີດຂວາງ, ເປີດທາງໄຂໃຫ້ທະຫານຮາບບຸກໂຈມຕີຝ່າຍກົງກັນຂ້າມ, ກໍ່ສ້າງສິ່ງກີດກັ້ນການບຸກໂຈມຕີຂອງສັດຕູ, ເປັນກຳລັງກໍ່ສ້າງຫົວໄທ. ແລະ ຕໍ່ດ້ວຍກ້ອນລະບົບສື່ສານ. ລະບົບສື່ສານສ້າງຕັ້ງຂຶ້ນໃນປີ 1954 ເປັນກຳລັງຕິດຕໍ່ປະສານງານລະຫວ່າງກົມກອງ ລະບົບຕ່າງໆ ໃນເວລາກຽມພ້ອມສູ້ຮົບ, ຮັບໃຊ້ສູ້ຮົບ ແລະ ຕິດຕໍ່ປະສານງານລະຫວ່າງແນວໜ້າແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ລະບົບສື່ສານ 954 ໄລຍະຜ່ານມາໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ, ຈະຢູ່ໃນບັ້ນຮົບບັ້ນປີໃດ ກໍລ້ວນໄດ້ມີການປະກອບສ່ວນຂອງແພດໝໍ, ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິບັດ. ບຸນຂອງປະຊາຊົນລາວບັນດາເຜົ່າ ເປັນກຳລັງຫຼັກແຫຼ່ງ ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ. ໃນສະໄໝຕໍ່ສູ້ກູ້ຊາດ, ກຳລັງກອງຫຼອນກໍໄດ້ຄຽງບ່າຄຽງໄຫຼ່ກັບກຳລັງຫຼວງ, ກຳລັງທ້ອງຖິ່ນ ເຄື່ອນໄຫວເຮັດໜ້າທີ່ສູ້ຮົບຕີສັດຕູ. ໃນຍາມສັນຕິພາບກໍໄດ້ແກ້ຄວາມເປັນການເມືອງການທະຫານ ເຮັດໜ້າທີ່ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດ ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນງາມ. ເຖິງທ່າແທ້ ມູນເຊື້ອ ຜົນງານ ແລະ ໄຊຊະນະຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ຕະຫຼອດໄລຍະ 64 ປີແຫ່ງການຈັດ ກ້ອນນາຍຕຳຫຼວດປ້ອງກັນຄວາມສະຫງົບ. ນາຍຕຳຫຼວດປ້ອງກັນຄວາມສະຫງົບ ແມ່ນສະແດງໃຫ້ເຫັນເຖິງຄວາມເສີມໃຫຍ່ເຂັ້ມແຂງຂອງນາຍຕຳຫຼວດໃນກຳລັງປ້ອງກັນຄວາມສະຫງົບ. ກຳລັງຕຳຫຼວດຈະລາຈອນນີ້ແມ່ນລະບົບວິຊາສະເພາະໜຶ່ງຂອງກົມໃຫຍ່ຕຳຫຼວດ ມີພາລະບົດບາດໜ້າທີ່ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ຮັບໃຊ້, ປ້ອງກັນ ແລະ ອຳນວຍຄວາມສະດວກໃຫ້ຜູ້ນຳພາກລັດ ສາມາດຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ ໃນການປະກອບສ່ວນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ແລະ ຕໍ່ດ້ວຍ ເພື່ອແກ້ໄຂສະພາບປາກົດການທີ່ຢູ່ໃນສັງຄົມ ທີ່ອາດຈະເກີດຂຶ້ນໃນທຸກກໍລະນີ ໃຫ້ທັນເວລາ ແລະ ມີປະສິດທິຜົນສູງ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662525 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.